ເນາະ. ເອົາ ສະບາຍດີເດີອ້າຍເດີ. ເຈົ້າ ສະບາຍດີ. ໂອ້ ກຳລັງເຈາະ ກຳລັງໄງ່ຢູ່ເນາະ. ແມ່ນ ຄວັດກຳລັງເທຢູ່ນະ. ໂອ້ ມັນມຸ້ຍໄຟ ວ່ານີ້ໄປຊື້ໄດ ໄດປັ້ນນະ. ໂອ້ ຊື້ໄດປັ້ນ. ທາງເຈົ້າຂອງບ້ານເພິ່ນ ສະບາຍດີເນາະ. ສະບາຍດີ ສາວຄຳ ພີ່ນ້ອງເອີຍ. ໂດຍ ລູກສາວໄປໂຮງຮຽນບໍ່? ໂດຍ. ໂອ້ ປັ້ນເອົາ ປ້າ ນີ້ພີ່ນ້ອງເອີຍ ສຽງແຕກຕ່ຳໆແລ້ວນີ້ເນາະ. ເພິ່ນຕິດຈັກນີ້ ຕ່ຳໆແລ້ວ. ແມ່ນບໍ່ແມ່? ເຮັດເອງກໍໄດ້ບໍ່ນີ້? ໄດ້. ປ້າໂທ້ ຢາກກະອຶດມັນນະ ກະຢູ່ນີ້ມັນນອນ. ໂອ້ ມັນຊິບໍ່ປຽກບໍ່ໂທ້ບໍ່ ວ່າຝົນຕົກນີ້ເຮີ້ຍ. ໜໍ່ໄມ້ ລາວຕົ້ມ ໂອ້ ລາວຈັກເອົາໜໍ່ໄມ້ກ່ອນເນາະ ເພິ່ນຍັງຂາດຍັງອັນຫຍັງແດ່ຫັ້ນນະ. ໂທ້ ໜໍ່ໄມ້ຫຼາຍແທ້ນີ້ພີ່ນ້ອງເອີຍ. ຕົ້ມແຕ່ດົນແລ້ວບໍ່ນ້ອງ? ໂດຍ. ຕົ້ມໄປອາບນ້ຳ. ແລ້ວກໍມາຕອນ 2 ໂມງ. ໂທ້ ພີ່ນ້ອງ ຕັດພາບມາບັດທີນີ້ເນາະ ພີ່ນ້ອງເນາະ. ບ່າວຈັນພາພີ່ພານ້ອງ ໝູ່ເພື່ອນ FC ເບິດສູ່ຄູ່ສູ່ຄົນເນາະ ພີ່ນ້ອງ ຍ່ອງກາຍເຂົ້າມາພີ້ເດີ. ບັດທີນີ້ພີ່ນ້ອງເອີຍ ມາອັບເດດລ່າສຸດເນາະ ບ້ານເຮືອນຊານຂອງທາງນ້ອງຄຳ ພີ່ນ້ອງເອີຍ ສາວຄຳເນາະ ແມ່ຮ້າງລູກໜຶ່ງ ຊຶ່ງຕອນນີ້ເນາະ ກຳລັງຈະມີບ້ານເຮືອນຊານອັນສວຍງົດງາມ ພີ່ນ້ອງເອີຍເນາະ. ໄມ້ກະແດງຈຶ່ງຄຶງຢູ່ເນາະ ໄມ້ແປ້ນນີ້ຍາວເຄືອກເນືອກຢູ່ ພີ່ນ້ອງເອີຍ ບໍ່ແມ່ນ 6 ແມັດພຸ້ນບໍ່ ອັນນີ້ເນາະ. ປາດໂທ້ ພີ່ນ້ອງເອີຍ. ເອົາ ກ່ອນອື່ນເດີເນາະ ກາບທັກທາຍສະບາຍດີ ສະບາຍດີ ສະບາຍດີພໍ່ແມ່ພີ່ນ້ອງໝົດສູ່ຄູ່ສູ່ຄົນ ເຈີກັນຄືເກົ່າມື້ນີ້ເດີພີ່ນ້ອງເນາະ. ມື້ນີ້ກະຫວນຄືນເຂົ້າມາບ້ານຫ້ວຍຍືງ ພີ່ນ້ອງເອີຍເນາະ ເພິ່ງກາຍມາສະແດງຄວາມດີໃຈກັບນ້ອງເພິ່ນເນາະ ມີຂ່າວດີ ພີ່ນ້ອງເອີຍເນາະ ກຳລັງຈະມີບ້ານ. ຕອນນີ້ຊ່າງເພິ່ນກຳລັງເຈາະໄງ່ຢູ່ເນາະ. ຊ່າງສອງຄົນເຂົາຫຼໍ່ບໍ່ຊ່າງ? ຄົນດຽວ. ຫ້ວຍ ຄືຊ່າງເຮັດແທ້ເຮັດຜູ້ດຽວເນາະ ມັນຊິເຮັດເປັນຢູ່. ໂອ້ ໂອ້ ຍັງກຳມະກອນຍັງບໍ່ແລ້ວວຽກ. ອັນນີ້ບໍ່ ຫົວໜ້າຊ່າງໃຫຍ່ເພິ່ນບໍ່ນີ້? ເນາະ ເອົາ ສະບາຍດີເດີອ້າຍເດີ. ເຈົ້າ ສະບາຍດີ. ໂອ້ ກຳລັງເຈາະ ກຳລັງໄງ່ຢູ່ເນາະ. ແມ່ນ ຄວັດກຳລັງເທຢູ່ນະ. ມັນມຸ້ຍໄຟ ວ່ານີ້ໄປຊື້ໄດ ໄດປັ້ນນະ. ໂອ້ ຊື້ໄດປັ້ນ. ແມ່ນ. ເທົ່າໃດກໍໄດປັ້ນອ້າຍ? 3 ລ້ານ 5. ປາ ດ ກໍແຕ່ໄດໄຖເຈົ້າຂອງເອງ. ໂອ້ ເກາະໄດ້ລົດໄຖປັ້ນເນາະ. ແມ່ນ. ແລ້ວວ່າຊິເອົາລຸ້ນອັນໄອ້ໂຕມັນກັບເລີຍ ມັນບໍ່ແຮງ. ຢືມຂອງເຂົານີ້ມາລອງເບິ່ງ ມັນບໍ່ໄດ້ ໄຟມັນຕັດຕະຫຼອດເລີຍ. ໂອ້ ມີໄດປັ້ນລຸ້ນອັນສີແດງສີເຫຼືອງຫັ້ນເດ້. ໂດຍ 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 ແມ່ນ ມັນໄດປັ້ນແບບເຮົາເຕີມນ້ຳມັນເອົາເນາະ. ອາສັ່ງ ແມ່ນ. ນັ້ນແຫຼະ ແລ້ວມັນບໍ່ແຮງແຫຼະ. ບໍ່ແຮງແບບນັ້ນເນາະ. ບໍ່ແຮງ. ຕ້ອງໃຊ້ລົດໄຖຄືເກົ່າມື້ນີ້. ໃຊ້ລົດໄຖຄືເກົ່າ. ປາດໂທ້ ພີ່ນ້ອງ ເຮັດອັນຈັກເສົາກໍອ້າຍນີ້ ຈັກເສົາ? ເກົ້າເສົາ. ເກົ້າເສົາ. ແມ່ນ. ກວ້າງເທົ່າໃດບາດນີ້? 5 6. 5 ຄູນ 6. ແມ່ນ. ໂອ້ ຊົງໂມເດີນຄືເກົ່າ. ຄືເກົ່າ. ໂອ້ ພີ່ນ້ອງເອີຍເນາະ ຄັກແລ້ວອັນນີ້ ເສົາໃຫຍ່ອີ່ຫຼີພີ່ນ້ອງເອີຍເນາະ. ໜ້າ 17 18. ໜ້າ 17 18 ພຸ້ນ ຍັງບໍ່ເຄີຍມີຈັກເທື່ອເນາະ ເຄີຍເຮັດແຕ່ໜ້າ 15 ເຮົາເຄີຍເຮັດເນາະ. ຜູ້ຍິ້ມເປີຍໆມາແລ້ວພີ່ນ້ອງເອີຍເນາະ ຈັ່ງທາງເຈົ້າຂອງບ້ານເພິ່ນ ສະບາຍດີເນາະ. ສະບາຍດີ ສາວຄຳ ພີ່ນ້ອງເອີຍ. ໂດຍ ລູກສາວໄປໂຮງຮຽນບໍ່? ໂດຍ. ໂອ້ ຂີ່ເປັນແລ້ວບໍ່ລົດຖີບເພິ່ນ? ເປັນແລ້ວ ຂີ່ຢູ່ຄູ່ມື້. ເນາະ ຄັກຢູ່ດອກເດີນ. ໂດຍ. ແອບເດີນ ຮຽນຂີ່ສະບົກສະບາຍພີ່ນ້ອງເອີຍເນາະ. ໂດຍ. ປາດໂທ້ ຕັດພາບມາບັດນີ້ ມາມື້ນັ້ນຫາກະຫຼຸດທີ່ຫຼຸດທາງເນາະ. ໂດຍ. ມາບັດທີ່ນີ້ ມີຕົງມີເສົາມີໄມ້ມາຄົບເບິດແລ້ວບັດນີ້ພີ່ນ້ອງເອີຍ. ແຕ່ວ່າໃສເນາະວ່າທີມງານຄືຍັງບໍ່ເຫັນຈັກຄົນພີ່ນ້ອງເອີຍເນາະ ມີຜູ້ໃດແດ່? ບໍ່ ອັນທີມງານພວກອ້າຍນັ້ນນະ. ໂອ້ ຍັງບໍ່ເຫັນອ້າຍ. ຍັງບໍ່ເຫັນເລີຍ. ເຂົາມາມື້ນີ້ ໂດຍ ໄປພຸ້ນແຫຼະ. ບ່າວລຸງເຮີມກໍເມືອຕັ້ງແຕ່ບຸນບັ້ງໄຟພຸ້ນມາເລີຍເນາະ. ໂດຍ ບໍ່ເຫັນອ້າຍ. ຊິແມ່ນເພິ່ນຍັງສ້ອມລົດເພິ່ນບໍ່ ຫຼືວ່າຈັ່ງໃດເນາະ? ໂດຍ. ເອົ້າ ອັນນີ້ເຈົ້າຮູ້ຢູ່ບໍ່ ເພິ່ນຈ້າງເທົ່າໃດ ຄ່າຊ່າງ? ບໍ່ຮູ້. ຕ້ອງເພິ່ນຄຸຍກັນກັບອັນຊ່າງສອງຄົນເພິ່ນເນາະ. ໂດຍ. ພີ່ນ້ອງເອີຍ ເອົາ ຊິເຮັດໝ່ອງໃດນ້ອງເອີຍ ຊິຕັ້ງໝ່ອງໃດກໍ່ເຮືອນ? ກາງນີ້ແຫຼະ. ເພາະວ່າເດີ່ນເຈົ້າມັນຢູ່ແຖວໆນີ້ເນາະ. ໂດຍ ຕອນນັ້ນບໍ່ແມ່ນນີ້ຊື່ນີ້. ແຕ່ວ່າລາວແປງນີ້ພີ່ນ້ອງເອີຍ. ໂດຍ. ເຈືອກັນເລີຍ ນຶກວ່າຮອດໝ່ອງລົດພຸ້ນ ບໍ່ແມ່ນເນາະ. ບໍ່ແມ່ນ. ເອົາແລ້ວຈັ່ງເຮືອນຊານຕັ້ງຂຶ້ນແລ້ວຈັ່ງຕັ້ງເຮັດຮົ້ວເຮັດແຄເນາະ ໂດຍ ເຮັດອັນນ່າຮົ້ວແດນຮົ້ວຫຍັງໄວ້. ໂດຍ. ມັນຈັ່ງບໍ່ຕິກັນແບບພາຍພາກໜ້າເນາະ. ໂດຍ. ໂອ້ ແບບເຮືອນເຫັນແລ້ວບໍ່ ແບບເຮືອນ? ຍັງ. ບ່າວລຸງເຮີມເພິ່ນໃຫ້ເບິ່ງແລ້ວບໍ່? ຍັງ. ຍັງຢູ່. ໂດຍ ຍັງບໍ່ທັນໄດ້ເຫັນ. ຕາຍ ເພິ່ນຊິເຮັດແບບໃດເດ້ນີ້ເນາະ ພີ່ນ້ອງເນາະ. ຊົງໂມເດີນບໍ່ ຫຼືວ່າຊົງຄືປົກກະຕິເນາະ ອັນນີ້ກໍຍັງບໍ່ຮູ້ເນາະ. ໂດຍ. ໂຕ ເສົາມີແຕ່ເສົາໃຫຍ່ໆ ງາມຢູ່ແລ້ວເຮືອນນີ້ພີ່ນ້ອງເອີຍເນາະ. ໂດຍ. ແຕ່ວ່າຍັງບໍ່ທັນເຫັນອັນວ່າຕີນເສົາເນາະ. ໂດຍ ຍັງບໍ່ເຫັນ. ຊິແມ່ນເພິ່ນຍັງສັ່ງຢູ່ເດ້ນີ້ພີ່ນ້ອງເອີຍ ຕີນເສົາ. ໂຕ ຊ່າງຈັກຄົນກໍ່ຊ່າງ? ຊ່າງໃນຜູ້ດຽວນີ້ຊິຫາໝູ່ມາຊ່ອຍເນາະ ພີ່ນ້ອງເອີຍ. ເວົ້າຕາຍເມື່ອຍແທ້ເນາະ ຜູ້ດຽວ. ຊ່າງໃນບ້ານນີ້ບໍ່ ຫຼືວ່າບ້ານອື່ນ? ເໝົາລາວ ເອົາເໝົາໂຕລາວມາເລີຍ. ທ່ຽວເອົາບໍ່ອ້າຍ ຫຼືວ່ານອນອ້າຍ? ທ່ຽວເອົາ ທ່ຽວໄປທ່ຽວມາເອົາເນາະ. ເພິ່ນຈ້າງເທົ່າໃດອ້າຍຢູ່ນີ້? ປົກກະຕິແຕ່ກ່ອນກໍ 15 ແຫຼະ ມັນໂບກໃສ່ໄຟໃສ່ຫຍັງ ມັນຍາກເນາະ. 20 ລ້ານ. ໂອ້ 20 ລ້ານກໍຍັງບໍ່ຄຸ້ມ ເພາະວ່າໄຫຼປົງໄຫຼປັ່ນຂອງລາວເບິດ ຂອງເຈົ້າເບິດ. ຂ້ອຍຊື້ວານ ຊື້ວານ 20 ລ້ານ ຖືວ່າຂາດໂຕເລີຍ. ທີແລກວ່າຊິໃຫ້ເພິ່ນຊື້ມາ ເພິ່ນກໍຍັງເຫິງ ເພິ່ນມັນຍືດເວລາໄປອີກແບບນັ້ນນະ. ເພິ່ນຊື້ເອງໄວ້. ໂອ້ ພີ່ນ້ອງເອີຍເນາະ ຊື້ມາ ເພາະວ່າເຂົາຍັງແປງລົດແປງລາງ. ແມ່ນໆ ແມ່ນແຫຼະ ເພາະວ່າເຫັນທາງລຸງເຮີມຊ່ວງນີ້ເພິ່ນກໍສີງອຍໆເຫງົາໆແດ່ພີ່ນ້ອງເອີຍ. ເພິ່ນລາຍຈ່າຍຫຼາຍວ່າຊັ້ນເນາະ. ເອົາ ກະບໍ່ຕິບໍ່ວ່າລະພີ່ນ້ອງເອີຍເນາະ ເຮົາມາແບບນີ້ເຮົາກະເບິ່ງແທນກັນໄວ້ຢູ່ພີ່ນ້ອງເອີຍເນາະ ເບິ່ງແບບເບິ່ງແຜນ ເບິ່ງຮູບເບິ່ງຮ່າງ ແນວໃດມັນຂາດມັນຫຍັງເນາະອ້າຍເນາະ. ຂັ້ນຕອນຕໍ່ໄປຕ້ອງການຫຍັງກ່ອນອ້າຍບາດນີ້? ຕີນເສົາ ຕີນເສົາເລີຍເນາະ ເຮົາຊິໄດ້ມາວາງແບບວາງຫຍັງໄວ້ເນາະ. ເຮົາຕາມໄດ້ຮຽບຮ້ອຍ ມີແຕ່ເຮົາໃຫ້ ຄຶງບາດນີ້. ຕຽມດິນ ສະຖານທີ່ມັນ ແລ້ວກະ ຕຽມຄົນບາດນີ້ ນ້ອງຄຳເນາະ ຫາພໍ່ຕູ້ແມ່ຕູ້ ຫາໝູ່ ຜູ້ແສກຜູ້ສາວມາຍໍຊ່ອຍແລ້ວມື້ນັ້ນເນາະ. ໂຕ ເອົາຫຍັງສູ່ຊ່າງກິນມື້ນີ້ເນາະ? ນ້ອງເຮົາກໍມາແຕ່ຫາໜໍ່ໄມ້. ໂອ້ ແກງໜໍ່ໄມ້ອີກແລ້ວ. ໂດຍ. ໂອ້ ພີ່ນ້ອງເນາະ ລະວັງໄດ໋ຫັ້ນເນາະ ກິນແຕ່ໜໍ່ໄມ້ຫຼາຍ ລະວັງລາວເປັນຫຼວງເດ້ພີ່ນ້ອງເອີຍ. ບໍ່ ອ້າຍລາວກໍມາຫາພໍດີ. ກິນໜໍ່ໄມ້ຄູ່ມື້ ລາວເປັນຫຼວງເມືອຫາເມຍລາວໄດ໋ຫັ້ນພີ່ນ້ອງເອີຍ. ຢູ່ກັບໃຜຊະນ້ອງຢູ່ນີ້? ກັບແມ່. ກັບແມ່ ເພິ່ນກຳລັງເຮັດອີ່ຫຍັງຢູ່? ຕຳໂປະໂປະໂປະຢູ່. ຕຳໝາກແຕງ. ບໍ່? ໂດຍ ແມ່ເຮົາມາແຕ່ຕະຫຼາດ. ພີ່ນ້ອງເອີຍເນາະ ຝົນຕົກມື້ນັ້ນມັນບໍ່ປຽກບໍ່ໂທບໍ່ ໝ່ອງຫຼັບໝ່ອງນອນ? ພາໄປເບິ່ງແດ່ເນາະ ໂອນເພິ່ນເຮັດອີ່ຫຍັງແດ່ອັນນີ້ພີ່ນ້ອງເອີຍ. ບໍ່ໄດ້ເຂົ້າມາແຕ່ດົນເຕີບເນາະ ຫຼາຍອາທິດ ປະມານອາທິດໜຶ່ງເຂົ້າມາເທື່ອໜຶ່ງ. ໂດຍ. ບໍ່ຄ່ອຍໄດ້ເຂົ້າມາ ເພາະວ່າເປັນງານຮັບຜິດຊອບຂອງບ່າວລຸງເຮີມເພິ່ນພີ່ນ້ອງເອີຍເນາະ. ໄມ້ຕອກຫອກຕາມ ໂອ້ ເນາະ ໃຫຍ່ຂະໜາດໃດເຮືອນລາວນີ້. ເສົາມີແຕ່ເສົາງາມໆ. ແລ້ວກະມັນອຸປະສັກໜ້ອຍໜຶ່ງ ເພາະວ່າບໍ່ມີໄຟເນາະ. ໂດຍ ມັນຢາກຊ້າໜ້ອຍ ຢາກຊ້າໜ້ອຍໜຶ່ງ ເພາະວ່າຕ້ອງໃຊ້ເຄື່ອງປັ່ນເອົາ. ປ້າ ນີ້ພີ່ນ້ອງເອີຍ ສຽງແຕກຕ່ຳໆແລ້ວນີ້ເນາະ. ເພິ່ນຕິດຈັກນີ້ ຕ່ຳໆແລ້ວ. ພີ່ ທາງແມ່ຄົວເພິ່ນພີ່ນ້ອງເອີຍ ທາງນີ້ເນາະ. ເພິ່ນກຳລັງຕຳໝາກຕົງໝາກແຕງ ຕຳໝາກຖົ່ວ. ໂອ້ຍ ສະບາຍດີທາງຕູ້ແມ່ ສະບາຍດີເດີ. ໂອ້ ອັນນີ້ມາເຂົາ ເອົາມາ ເຂົາມາເຂົ້າເບືອໄວ້ເນາະ. ໂດຍ ໄວ້ຊິແກງຕອນທ່ຽງ. ໂດຍ ຊິແກງ. ໂອ້ ອັນນີ້ໃຜເຮັດໃຫ້ຊະນີ້? ເຮັດເອງ. ອັນນີ້ໃດ໋? ໂອ້ ອີແມ່ເຮັດ. ບໍ່? ໂດຍ ເຮັດມັນນອນ. ແມ່ນບໍ່ແມ່? ເຮັດເອງກໍໄດ້ບໍ່ນີ້? ໄດ້. ອໍ ໂຕ ຢາກກະອຶດມັນນະ ກະຢູ່ນີ້ມັນນອນ. ໂອ້ ມັນຊິບໍ່ປຽກບໍ່ໂທບໍ່ ຝົນຕົກນີ້ເຮີ? ເນາະ ມັນສັ່ນລົງໄປຊີ້ຢູ່ເນາະ. ຫາຜ້າຕັງເດີແມ່ເດີ. ໂອ້ ບໍ່ໄດ້ຊື້ຜ້າຕັງມາໃຫ້ລາວຊ້ຳເນາະ ພໍໄດ້ກວມໜ້າມັນເລີຍ ບາດຍາມຝົນນີ້ເນາະ. ເຮັດມຸ້ງນອນຍາມຝົນອັນຕະລາຍເດ້ນີ້ພີ່ນ້ອງເອີຍ. ແຮງ ທັງລົມທັງຝົນ ເນາະ. ໂດຍ. ພີ່ນ້ອງເອີຍ ລາວກໍເຮັດເປັນເດ້ ແມ່ຍາຍລາວກໍໄດ້ເນາະ. ອັນນັ້ນໃຫ້ອັນນ້ອງຄຳກັບລູກນອນເນາະ. ໂດຍ. ໂຕນີ້ແມ່ນອນຢູ່ພີ້. ແມ່ລາວບໍ່ນອນນຳ ມັນວ່າເຈັບ ມັນວ່າອຶດອັດ ມັນ ບໍ່ ເອີຍ ມັນນ້ອຍເນາະ. ໂດຍ ນ້ອຍ ນ້ອຍເລີຍ ນອນໃກ້ກັນ ນອນໃກ້ຫຼານ ຫຼານມັນ ຫຼານນັ້ນເດັກນ້ອຍຊ້ຳບັດນີ້ເນາະ. ໂດຍ. ໂອ້ ພີ່ນ້ອງເອີຍ ຊົງຊິເປັນຕາແຊບຢູ່ເດ້ ລາວເຮັດເນາະ ຕຳໝາກຕົ້ງໝາກແຕງ. ຖ້າແກງໜໍ່ໄມ້ກ່ອນເນາະ. ກ່ອນ ກິນກ່ອນ ຊິກິນໜໍ່ໄມ້. ເຮັດຫຍັງນີ້ແມ່? ຄືດຳແທ້ອັນນີ້. ອັນວ່າຜັກນອກລາວມັນມາຫຼາຍມື້ແລ້ວເດ້ເນາະ ມັນກໍຫ່ຽວແລ້ວພີ່ນ້ອງເອີຍ ຄືຄົນນີ້ແລ້ວ ເກີດເຫິງກໍຫ່ຽວຄືກັນ. ອ້າໂທ້ ເບິ່ງຫັ້ນ ອັນນີ້ໝໍ້ແກງນີ້ພີ່ນ້ອງ ແກງໜໍ່ໄມ້ ລາວຕົ້ມ. ໂອ້ ລາວຈັກເອົາໜໍ່ໄມ້ກັນເນາະ. ອ້າໂທ້ ຮ້ອນ. ລາວອັນເຮັດໜໍ່ໄມ້ອັນຈັກເອົາ. ໂອ້ ແຊບເດ້ພີ່ນ້ອງເອີຍ ອາກາດດີເດີມື້ນີ້ເນາະ ລົມຫ້ວຍໆ. ກາບທັກທາຍສະບາຍດີເບິດສູ່ຄູ່ສູ່ຄົນ ເຂົ້າມາຮັບມາເບິ່ງມາຊົມເນາະ. ມື້ນີ້ມາຢ້ຽມມາຢາມທາງຄອບຄົວຂອງນ້ອງຄຳ ພີ່ນ້ອງເອີຍເນາະ ກຳລັງຊິມີບ້ານອັນງາມວ່າຊັ້ນຊະພີ່ນ້ອງ ຫຼັງບັກໃຫຍ່ເດ້ນີ້ເນາະ. ຖ້າສະໄຕລຸງເຮີມນີ້ ລາວຊິເຮັດຄືເຮືອນນ້ອງສາວມອນເນາະ ສາວມອນນອນໜາວ ລາວຊິເຮັດປະມານນັ້ນເຮືອນນີ້ພີ່ນ້ອງເອີຍ. ກະງາມເດ້ ງາມເນາະ. ເອົາ ບໍ່ຮູ້ວ່າມັນຂາດມັນເຫຼືອຫຍັງແດ່ພີ່ນ້ອງເອີຍ ເຈົ້າພາບທາງຝ່າຍດຽວເລີຍບໍ່ ຫຼືວ່າຈັ່ງໃດເນາະ. ອັນນີ້ເຮົາກະບໍ່ໄດ້ຮູ້ນຳບ່າວລຸງເຮີມເພິ່ນ ທາງບ່າວລຸງເຮີມເພິ່ນບໍ່ໄດ້ບອກພີ່ນ້ອງເອີຍເນາະ ວ່າເພິ່ນຍັງຂາດຍັງອັນຫຍັງແດ່ຫັ້ນນະ. ໂທ້ ໜໍ່ໄມ້ຫຼາຍແທ້ນີ້ພີ່ນ້ອງເອີຍ. ຕົ້ມແຕ່ດົນແລ້ວບໍ່ນ້ອງ? ໂດຍ. ຕົ້ມແລ້ວໄປອາບນ້ຳ. ແລ້ວກໍມາຕອນ 6 ໂມງ. ໃຄຢູ່ຍາມນີ້ ຍາມນີ້ມັນໜໍ່ໄມ້ຫຼາຍເນາະ ຍາມນີ້ເນາະ. ໂດຍ. ຫາກິນງ່າຍຢູ່ໜໍ່ໄມ້ພີ່ນ້ອງເອີຍ. ຫາຢູ່ຫ້ວຍຢູ່ຮູ. ໂດຍ. ໃສສະນ້ອງອັນສອງຄົນເພິ່ນໄປເຮັດວຽກເຮັດງານນະບໍ່? ຜູ້ໜຶ່ງໄປເຮືອນດອງເດ້ ເຂົາເຈົ້າງານດອງ. ໂອ້ ມີງານດອງ. ໂດຍ ມື້ອື່ນ. ໂອ້ ຊິໄດ້ເຫັນເຈົ້າແຕ່ງຊຸດງານດອງໄດ້ສະມື້ອື່ນເນາະ. ເອົ້າ ຂ້າເຮັດກິນໃຫ້ອ້າຍເດ້ ລາວມາເຮັດອີກ. ເອົ້າ ໄປແລ່ນໄປໜ້ອຍໜຶ່ງ ພໍໄດ້ກິນລາບນຳໝູ່ຈັກໜ່ອຍບໍ່ໄດ້ບໍ່? ຈັກແມ່ບໍ່ຮູ້ ໄປກໍໄດ້ ລາວໄປກິນເຂົ້າຢູ່ໃສ ອ້າຍໄປຫາລາວກິນ. ເອົ້າ ແມ່ນຊິໄປເບິດມື້ເວົ້າເນາະ ແລ່ນໄປ ກໍຮູ້ຢູ່ ແຕ່ວ່າ ພໍຜ່ອນໜ້ອຍໜຶ່ງກໍມາຊິ. ເຄີຍເຕັ້ນເຄີຍອັນນັ້ນຢູ່ບໍ່ ໄປງານແຕ່ງງານດອງ? ເຄີຍຢູ່ເນາະ. ໂດຍ ເຄີຍ ແຕ່ກີ້ງານດອງຫຼານກັບງານດອງອ້າຍ. ອັນເວົ້າ ຂໍໂທດພີ່ນ້ອງເອີຍເນາະ ອັນເວົ້າຄືເລື່ອງຄືນຫຼັງໜ້ອຍໜຶ່ງ ແຕ່ງຫຍັງຄັກແນ່ບໍ່ຂອງເຈົ້າ? ອັນແບບວ່າ ອັນກັບຜົວແຕ່ກີ້. ໂດຍ ແຕ່ງ. ອໍ ໃບອັນເຂົ້າພັກຄົງພັກຜ່ອນຄັກແນ່ເນາະ. ໂດຍ. ອໍ ພີ່ນ້ອງເອີຍ ກັບມັນບໍ່ຂຶ້ນກັບຕົວນັ້ນດອກເນາະ ຄົນເຮົາເນາະ ກໍຊິຢູ່ນຳກັນໄດ້ ກໍຊິເປັນຄອບເປັນຄົວໄດ້ນີ້ ມັນບາງຄົນບໍ່ໄດ້ແຕ່ງບໍ່ໄດ້ຫຍັງກໍເປັນຄອບຄົວໄດ້ເນາະ. ໂດຍ. ອັນນີ້ງານແຕ່ງເບິດເປັນຮ້ອຍລ້ານກໍຍັງຢ່າກັນໄດ້ເນາະ ບາງຄົນກໍໄດ້ເນາະ ນ້ອງເນາະ. ສູ້ໆ ພີ່ນ້ອງເອີຍເນາະ. ໂອ້ຍ ມີຊີວິດໃໝ່ເດີບັດນີ້ເດີເນາະ. ໂດຍ. ເຮືອນງາມ ຄົນກໍງາມບາດນີ້ພີ່ນ້ອງເອີຍເນາະ. ລູກສາວກໍເປັນຕາແພງ. ໂດຍ. ແມ່ຕູ້ກໍເຮັດຂອງກິນເກັ່ງເນາະ. ບ້າ ພີ່ນ້ອງເອີຍເນາະ ຖ້າຜູ້ໃດໄດ້ນ້ອງເພິ່ນນີ້ ມີຢູ່ເດ້ນ້ອງເອີຍ. ມີພໍ່ແມ່ພີ່ນ້ອງເພິ່ນຢູ່ທາງຝັ່ງໄທເນາະ. ໂດຍ. ເພິ່ນທັກມາຫາບ່າວຈັນຢູ່ ວ່າຢາກໄປຫຼິ້ນນຳນ້ອງຄຳວ່າຊັ້ນ. ໂດຍ. ຍິນດີຕ້ອນຮັບເພິ່ນຢູ່ບໍ່? ໂດຍ. ເປັນຫຍັງມາໂລດ ເນາະ ຮັບສະເໝີ. ໂດຍ. ແຕ່ວ່າຊິເປັນແກງໜໍ່ໄມ້ນີ້ໄດ້ຮັບເນາະ. ໂດຍ ເປັນອາຫານບ້ານນອກນີ້ແຫຼະ. ມີຢູ່ FC ຢູ່ທາງໃດເນາະ ມື້ນັ້ນພີ່ນ້ອງເອີຍ ທາງ ຄືວ່າຈັງຫວັດກາລະສິນບໍ່ ຫຼືວ່າຈັ່ງໃດນີ້ແຫຼະເນາະ ເພິ່ນທັກມາວ່າ ໂອ້ຍ ວ່າຈັນ ວ່າຊັ້ນ ຖ້າອ້າຍມີໂອກາດຂ້າມໄປຝັ່ງລາວ ຊິໃຫ້ພາໄປຫຼິ້ນບ້ານນ້ອງ ນ້ອງຄຳ ໂດຍ ທີ່ວ່າເພິ່ນມີລູກສາວຜູ້ໜຶ່ງນະ ວ່າຊັ້ນເນາະ. ໂດຍ ກໍ ໂອ້ ຍິນດີເດີພີ່ນ້ອງເດີເນາະ. ໂດຍ ແຕ່ວ່າມັນໄກນີ້ເດ້ ຈາກອັນສະຫວັນນະເຂດມານີ້ກໍເກືອບ 200 ກິໂລພຸ້ນໄດ໋ພີ່ນ້ອງເອີຍເນາະ. ໂດຍ ເອົາ ຄຳວ່າຊິມາກໍເຕີມນ້ຳມັນເຕັມຖັງແດ່ເດ້ເນາະ. ໂດຍ ມາໂລດ. ກັບທາງເຂົ້າມານີ້ກໍບໍ່ຄ່ອຍນັ້ນປານໃດພີ່ນ້ອງເອີຍ ຢາກຍາກ ຍາກຢູ່ໜ້ອຍໜຶ່ງ ແຕ່ວ່າກໍບໍ່ເຖິງຂັ້ນວ່າຍາກຫຼາຍເນາະ. ຍາມນີ້ກໍເຂົ້າສະບາຍຢູ່ ບັດຮອດເດືອນ 6 ພຸ້ນແຫຼະ ມັນຊິເຂົ້າຍາກ ມັນຝົນຕົກນີ້ອ້າຍ. ໂອ້ ຖ້າວ່າມາຍາມນັ້ນນີ້ ແນະນຳເນາະ ແນະນຳວ່າໃຫ້ຕ້ອງອັນ ຕ້ອງຍ່າງ ຍ່າງແດ່ໜ້ອຍໜຶ່ງເນາະ ມັນ ໂດຍ ທາງມັນເຈື່ອນ ທາງມັນມື່ນ. ໂດຍ ເອົາ ພີ່ນ້ອງເອີຍເນາະ ກະນີ້ແຫຼະ ທາງນ້ອງກະມີແຕ່ເຮັດໜ້າທີ່ ເຮັດຢູ່ເຮັດກິນໃຫ້ເພິ່ນນີ້ແຫຼະເນາະ ກວ່າເຮືອນຊິແລ້ວ ພີ່ນ້ອງເອີຍ. ໂດຍ ກະບັດຮອດມື້ຍົກຍໍກະຂໍໃຫ້ບອກເດີ. ໂດຍ ພວກອ້າຍຊິມາຍໍຊ່ອຍ. ໂດຍ ໂດຍ ສະເພາະທີມງານພວກອ້າຍນີ້ກໍຢາກໄດ້ແລ້ວແຫຼະ ຫັ້ນກໍໄດ້ເນາະ. ໂດຍ ເປັນ 10 ຄົນແຫຼະພີ່ນ້ອງເອີຍ. ໂດຍ ດີໃຈແລ້ວ ຄັນອ້າຍເຂົ້າມາຫັ້ນນະ ເວລາຍໍເຮືອນເນາະ. ດີໃຈ ໃຫ້ຢາກ ຢາກໃຫ້ມາບໍ່? ໂດຍ ໃຫ້ອ້າຍມາຫັ້ນແຫຼະ. ມາໄດ້ແຕ່ຢືນເບິ່ງຊື່ໆເດ້. ແຕ່ວ່າບໍ່ມີຫຍັງກິນ ແຕ່ຊິຫາໃຫ້ກິນດອກ ໜຶ້ງຜັກຫຍັງນີ້ແຫຼະ. ເນາະ ໂອ້ ແຊບໄດ໋ ແຊບໄດ໋ໂຕນັ້ນພີ່ນ້ອງເອີຍ. ໂດຍ ຕົ້ມຜັກອັນ ຜັກກູດເນາະ. ໂດຍ ໜຶ້ງຜັກກູດຈິ້ມກັບແຈ່ວ ໂອ້ຍ ແຊບເດ້ພີ່ນ້ອງເອີຍເນາະ. ເອົາ ມື້ນີ້ມາບໍ່ພໍ້ອີ່ຫຼ້ານ້ອຍເພິ່ນຊ້ຳມື້ນີ້ພີ່ນ້ອງເອີຍ. ນາງນ້ອຍເພິ່ນ ເພິ່ນໄປໂຮງຮຽນ ເພິ່ນກໍຈອດຢູ່ພຸ້ນແຫຼະ ຂີ່ຢູ່ຄູ່ມື້ອ້າຍ ເປັນແລ້ວ. ເພາະວ່າພໍດີແຫຼະ ອ້າຍລາວມາພໍດີເພໂດດແຫຼະ ລົດຖີບເພິ່ນຫັ້ນນະ. ເປັນໄວເນາະ ເດັກນ້ອຍບໍ່ຍາກ. ແມ່ນ ເຂົາສະໝອງເພິ່ນ ໂດຍ ອັນນັ້ນແລ້ວ ຄູ່ມື້ນີ້ພີ່ນ້ອງເອີຍເນາະ. ໂດຍ ແປັບດຽວເພິ່ນນັ້ນ ວ້າ ເນາະ ເຮັດພີ່ນ້ອງເອີຍ. ມື້ນັ້ນໄດ້ຝົນຕົກປິວໄປໝົດເລີຍນີ້. ລົມໃນມື້ນັ້ນເນາະ. ໂດຍ ລົມ ລົມແຮງ ແລ້ວກໍຝົນແບບຟ້າຮ້ອງຟ້າດັງໄດ໋ພີ່ນ້ອງເອີຍ ຢູ່ພີ້. ໂດຍ ເພາະວ່າຝົນໃໝ່ເນາະ ຝົນນັ້ນ ໂດຍ ຝົນຫົວປີ. ໂດຍ ເຂົ້າໄດ້ຊະນ້ອງ ເຂົ້ານ້ຳອີ່ຫຍັງມີຢູ່ບໍ່? ມີຢູ່ເຄິ່ງກະສອບ. ໂອ້ ຄືຊິບໍ່ແລ້ວດອກ ອັນນ່າ ຊ່າງເພິ່ນເຮັດເຮືອນເນາະ. ໂດຍ ຄືຊິເບິດກ່ອນແລ້ວຫັ້ນພີ່ນ້ອງເອີຍ. ໂດຍ ເຂົ້າກິນເບິດ ຍັງເຫຼືອເຄິ່ງກະສອບໜຶ່ງ. ໂອ້ໂທ້ ເຮັດພີ່ນ້ອງເອີຍ ເຢັນເນາະ ເຢັນສະບາຍເນາະນ້ອງເນາະ ເຢັນຄັກ ເຢັນຄັກ. ໝ່ອງຫຼັບໝ່ອງນອນກັບລູກສາວເພິ່ນອັນນີ້ພີ່ນ້ອງເອີຍເນາະ ກາງຄ່ຳກາງຄືນ. ໂອ້ຍ ອົດລໍເອົາກ່ອນນ້ອງເອີຍເນາະ ສັກໜ້ອຍກໍໄດ້ຢູ່ເຮືອນຫຼັງແໜ້ນຫຼັງໜາແລ້ວແຫຼະເນາະ. ຍັງບໍ່ຮູ້ວ່າສີມືເພິ່ນຊິດີສ່ຳໃດເນາະ ຊ່າງຜູ້ນີ້ພີ່ນ້ອງເອີຍ. ກະທາງບ່າວຈັນກໍຍັງບໍ່ທັນໄດ້ເອີ້ນໃຊ້ເພິ່ນຈັກເທື່ອ. ຖ້າເປັນຊ່າງພວກອັນເກົ່າເຮັດນີ້ ຖືວ່າສີມືດີເນາະ. ໂດຍ ອັນນີ້ລຸ້ນເບິ່ງເນາະ. ໂດຍ ບາງເທື່ອອາດຊິງາມກວ່າປົກກະຕິກໍມີເນາະ. ໂອ້ຍ ພີ່ນ້ອງເອີຍ ເອົາ ສະມາມື້ນີ້ກໍບໍ່ໄດ້ມີຫຍັງມາຝາກມາຕ້ອນຊ້ຳ ຊິໄປເອົາຂະໜົມມາໄວ້ໃຫ້ອີ່ຫຼ້ານ້ອຍເພິ່ນກ່ອນເດີ. ໂດຍ ພໍໄດ້ເພິ່ນມາແຕ່ໂຮງຮຽນ ພໍເພິ່ນພໍໄດ້ກິນຂະໜົມເດ້ພີ່ນ້ອງເອີຍ. ກັບຈັກຊິເອົາຫຍັງເດ້ເນາະ ໃຫ້ຊ່າງເພິ່ນແຕ່ລະມື້ເນາະນ້ອງເນາະ. ດຽວແປັບໜຶ່ງ ດຽວຖ້າແປັບໜຶ່ງເດີນ້ອງເດີ. ໂດຍ ໂດຍ ເນາະ ມາມື້ນີ້ກໍບໍ່ໄດ້ຊື້ນ້ຳຊື້ໃນມາໃຫ້ຊ່າງເພິ່ນພີ່ນ້ອງເອີຍ ເພາະວ່າບໍ່ຮູ້ວ່າຊ່າງເພິ່ນມາເຮັດວຽກເນາະ. ຄິດວ່າຍັງບໍ່ມີຫຍັງເກີດຂຶ້ນພີ່ນ້ອງເອີຍ ກໍເລີຍບຸກເຂົ້າມາເບິ່ງກ່ອນ. ບໍ່ໄດ້ຊື້ເອັມລົງເອັມຮ້ອຍມາໃຫ້ຊ່າງຊ້ຳເນາະມື້ນີ້. ສະແດງວ່າເພິ່ນຫາກໍເລີ່ມເຮັດມື້ນີ້ແຫຼະ ຊ່າງກໍຫຼາຍຕາມເບິ່ງເນາະ. ໂທ້ ເອົາ ພີ່ນ້ອງເນາະ ເອົາ ມາສອງສາມມື້ຕອນອ້າຍບໍ່ທັນໄດ້ເຂົ້າມາ ແຕ່ວ່າລາວບໍ່ມີແນວອັນນັ້ນ ລະເສົາຈັກເຮືອນຫຼັງນັ້ນ ໂອ້ ຕັດບໍ່ໄດ້ ມັນແບບມັນຈັກບໍ່ພໍຫັ້ນນະອ້າຍ ແຮງມັນບໍ່ພໍ. ໂດຍ ແຮງມັນບໍ່ພໍ ລາວກໍເລີຍໄປຊື້ອັນຈັກໃໝ່ວ່າ 3 ລ້ານກວ່າພຸ້ນວ່າຊັ້ນເນາະນ້ອງເນາະ. ໂດຍ ຊື້ເອງເລີຍລາວກໍໄດ້ພີ່ນ້ອງເອີຍ. ເອົ້າ ນ້ອງ ມື້ນີ້ເອົາຂະໜົມມາຝາກອັນອີ່ຫຼ້ານ້ອຍເພິ່ນກ່ອນພີ່ນ້ອງເອີຍເນາະ ແລ້ວກໍຊິອັນເອົາເງິນໄວ້ໃຫ້ນ້ອງເພິ່ນໄວ້ຊື້ນ້ຳໃຫ້ຊ່າງເນາະ. ໂດຍ ມີຮ້ານຄ້າຢູ່ບໍ່ນ້ອງແຖວນີ້? ມີ ຮ້ານຄ້າຢູ່. ອໍ ຢູ່ທາງລຸ່ມພຸ້ນບໍ່? ຂາຍເອັມຮ້ອຍ ຂາຍພວກອັນສະປອນຊົງສະປອນເຊີນັ້ນນະ. ໂດຍ ເນາະ ເອົາ ເພາະວ່າມື້ນີ້ອ້າຍບໍ່ໄດ້ຊື້ຕິດເຂົ້າມາ ເພາະວ່າຢ້ານວ່າບໍ່ໄດ້ມີຫຍັງຫັ້ນນະພີ່ນ້ອງເອີຍເນາະ. ເພາະວ່າມາຫາກໍເຫັນຊ່າງຄັ້ງແລກເນາະ. ໂດຍ ເອົາ ຈັ ຈັ່ງໃດກໍດີໃຈນຳເດີນ້ອງເດີເນາະ. ໂດຍ ຂອບໃຈຫຼາຍໆເດີ. ເອົາໄວ້ຊື້ຂອງຢູ່ຂອງກິນ. ຂໍໃຫ້ແຂງແຮງເດີ. ໂດຍ ຂໍລ່ຳໃຫ້ລວຍ ຂໍໃຫ້ເຮັດໃຫ້ໄດ້ ໄດ້ສິ່ງນັ້ນເດີ. ໂດຍ ສາທຸເນາະ. ນ້ອງຄືກັນເດີນ້ອງເດີເນາະ ເບິດທຸກເບິດໂສກເນາະ ຂໍໃຫ້ພົບພໍ້ສິ່ງດີໆເຂົ້າມາໃນຊີວິດບັດນີ້ເນາະ. ໂດຍ ຖ້າຊິຮັກໃຜ ຫຼືວ່າຈີບຜູ້ໃດ ກະເບິ່ງເພິ່ນໃຫ້ຖີ່ຖ້ວນກ່ອນເນາະ. ໂດຍ ຂໍໃຫ້ພໍ້ຄົນດີເດີກັນເດີ. ໂດຍ ສາທຸ. ແຕ່ວ່າຕອນນີ້ຍັງບໍ່ມີຕິເນາະ? ຍັງບໍ່? ໂດຍ. ບໍ່ມີບໍ່ ຜູ້ບ່າວຜູ້ແພ້ວມາໂທມາຈີບມາຫຍັງມີບໍ່? ບໍ່ມີ. ຍັງເນາະ. ໂດຍ. ອ້າວ ສະພີ່ນ້ອງເອີຍເນາະ ຍັງໂສດຢູ່ເດີສະພີ່ນ້ອງເດີເນາະ. ເອົາ ຮອດມື້ຮອດວັນເພິ່ນຫາຊິມາເອງດອກ ອັນຄູ່ຮັກເນາະ. ໂດຍ. ຄາດຊິໄດ້ບິນມາຄືນົກເຈົ້າ ຄືເພິ່ນວ່າແຫຼະພີ່ນ້ອງເອີຍເນາະ. ໂດຍ. ເອົາ ໂອເຄຊະນ້ອງ ມື້ນີ້ໄປປະກ່ອນ. ສະບາຍດີເດີ ຫາຢູ່ຫາກິນໃຫ້ຊ່າງເພິ່ນເດີ. ໂດຍ ພີ່ນ້ອງ ໂອ້ ແກງໜໍ່ໄມ້ ໂອ້ ຊົງຊິແຊບຊ້ຳພີ່ນ້ອງເອີຍເນາະ. ອ້າຍບໍ່ຢູ່ກິນກ່ອນບໍ່? ດຽວລໍເບິ່ງທາງເຂົາບ່າວບຸນເບິ່ງກ່ອນ ເພິ່ນຊິຢູ່ບໍ່ ຫຼືວ່າຈັ່ງໃດເນາະ. ໂດຍໆ ບໍ່ເປັນຫຍັງນ້ອງ ໃຫ້ເຮັດກິນໃຫ້ຊ່າງໂລດ. ດຽວຊິວົນມາໃໝ່ເດີຊະເດີ. ໂດຍ. ເອົາ ເຈົ້າ ພີ່ນ້ອງເອີຍເນາະ. ເອົາ ໂອເຄ ພີ່ນ້ອງເອີຍ ມື້ນີ້ກະທາງບ່າວຈັນເນາະ ທາງເຂົ້າມາຢ້ຽມຢາມຖາມຂ່າວນ້ອງຄຳ ພີ່ນ້ອງເອີຍເນາະ ກຳລັງຊິມີບ້ານຫຼັງງາມ ພີ່ນ້ອງເອີຍ ໃຫ້ຢູ່ວ່າຊັ້ນເນາະ. ເອົາ ກະດີອົກດີໃຈນຳນ້ອງເພິ່ນເນາະ ທີ່ວ່າມີຜູ້ຫຼັກຜູ້ໃຫຍ່ໃຈດີມອງເຫັນການຢູ່ການຊົນການເຊົາໃຫ້ນ້ອງເພິ່ນເນາະ ພີ່ນ້ອງ. ເອົາ ຈັ່ງໃດກະຂອບມຸກຂອບໃຈທີ່ເຂົ້າຮັບເຂົ້າເບິ່ງເຂົ້າຊົມນຳເດີ ພີ່ນ້ອງເດີ. ມີແຕ່ໄມ້ໃຫຍ່ໆເນາະ ເຮືອນຫຼັງນີ້ງາມແລ້ວນີ້ ພີ່ນ້ອງເອີຍເນາະ. ເສົາກໍເສົາໃຫຍ່ ໄມ້ກໍໄດ້ແບບ ແປ້ນກໍຍາວເຄິ່ງເນາະ ແບບບໍ່ຕ້ອງຕັດເລີຍ ພີ່ນ້ອງເອີຍ ປູແບບສຸດເລັ່ງເລີຍເນາະ 6 ແມັດ ປາດໂທ້ເນາະ. ອັນນີ້ກົບເຫຼົາແລ້ວບໍ່ອ້າຍນີ້? ເສົາຫຍັງນີ້? ຮະ? ພວກອັນນັ້ນໄດ້ກົບໃຫ້. ພວກເຈົ້າຂອງເລີຍ. ໂອ້ ເຈົ້າຂອງອັນເພິ່ນເລື່ອຍໄມ້ນັ້ນ. ແມ່ນ. ຄຳວ່ານັ້ນກໍລຶບອັນນ່າ ຫຼ່ຽມມັນອີກບາດນີ້ເນາະ. ມັນກໍລົບຫຼ່ຽມ. ໃຫ້ອ້າຍເພິ່ນຕວາດແລ່ນໄລເຕີຫຼ່ຽມມັນໃຫ້ອີກບາດນີ້ ຢ້ານວ່າ ໄມ້ນັ້ນເຂົາກົບມາແຕ່ເຮືອນເພິ່ນ. ໂອ້ ແກ່ມາ. ເພາະວ່າເປັນຫຼ່ຽມເສົານີ້ອັນຕະລາຍເດ້ພີ່ນ້ອງ ແລ່ນໂປະຕຳປາກນີ້ ໂອ້ຍ ຫົວແຕກເປາະແລ້ວເດ້ນີ້ເນາະ. ແລ້ວແຕ່ຄວາມມັກ ບາງຄົນກໍມັກຫຼ່ຽມ ບາງຄົນກໍມັກລົບ ພີ່ນ້ອງເອີຍ. ສຸດແລ້ວແຕ່ທາງບ່າວລຸງເຮີມເພິ່ນພຸ້ນແຫຼະເນາະ. ເອົາ ຈັກໜ້ອຍເພິ່ນມາດອກນະອ້າຍເນາະ. ແມ່ນ. ເອົາ ສູ້ໆເດີອ້າຍເດີ ໄປປະກ່ອນເດີບັດນີ້ເດີ. ຂອບໃຈ ຂອບໃຈ. ໂດຍ ດຽວໃຫ້ນ້ອງເພິ່ນອັນຊື້ M100 ມາໃຫ້ ເພາະວ່າບໍ່ໄດ້ຊື້ເຂົ້າມາ ຄິດວ່າບໍ່ມີຊ່າງ. ຕອນແລກວ່າມາສົ່ງອັນນີ້ ສົ່ງໄດກັບລົດໄຖນີ້. ລາວໄປຊື້ຕອນເຊົ້າເດ້. ແຮງຢູ່ເນາະບາດນີ້ເນາະ. 3 ໂລ. ໂອ້ ເປັນຫຍັງລະ ຄັກຢູ່ ເປັນເຄື່ອງປັ່ນໃຊ້ລົດຈັກເອົາ ວ່າລົດໄຖເອົາ ພີ່ນ້ອງເອີຍເນາະ. ເອົາ ໂອເຄ ສຳລັບຄລິບນີ້ທາງບ່າວຈັນກໍຊິຂໍໂຕລ່ຳລາພຽງສ່ຳນີ້ກ່ອນ ເຈີກັນໃໝ່ຄລິບໜ້າແລ້ວກັນພີ່ນ້ອງ. ຄລິບນີ້ຍິນດີ ແລະ ດີໃຈນຳນ້ອງຄຳ ແມ່ຂອງນ້ອງນາງນ້ອຍ ພີ່ນ້ອງເອີຍເນາະ ຜູ້ທີ່ລ້ຽງແມ່ລ້ຽງລູກເນາະ ຂາດຄູ່ຄອງ ພີ່ນ້ອງເອີຍເນາະ ຍັງໂສດລາວວ່າ ຍັງບໍ່ກ້າລົງເອີຍກັບຜູ້ໃດແຫຼະເນາະ. ເຫັນລູກເຫັນຜົວເຮັດໃສ່ແບບຊີ້ແລ້ວກໍຢ້ານລາວວ່າ ພີ່ນ້ອງເອີຍ. ເອົາເນາະ ກໍຝາກຕິດຕາມເບິ່ງຊົມ ນ້ອງເພິ່ນຊິໄປຮອດໃສແດ່. ໄປພີ່ນ້ອງ ຄລິບນີ້ສະບາຍດີເດີ ເບິດສູ່ຄູ່ສູ່ຄົນ.